ຝົນຕົກພີ່ນ້ອງ ຝົນຕົກ. ຝົນເຮັດເຊັ່ນເລີຍເນາະ. ເອີຍ ພາຍຸເຂົ້າ ຝົນຕົກ. ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ນຳເອົາພາບບັນຍາກາດໃນການເທທາງເບຕົງຢູ່ທີ່ບ້ານໂພນມ່ວງພີ່ນ້ອງເນາະ. ມື້ນີ້ເປັນມື້ວັນທີ 5. ຝົນຕົກຮຳພີ່ນ້ອງ, ຝົນຕົກກະຖືວ່າບໍ່ສາມາດທີ່ຈະເປັນອຸປະສັກຕໍ່ຈຸດໝາຍຂອງເຮົາໄດ້ພີ່ນ້ອງເນາະ. ອັນນີ້ແຫຼະເພິ່ນວ່າຄວາມສາມັກຄີ, ຄວາມສາມັກຄີຄືພະລັງພີ່ນ້ອງເນາະ. ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດພີ່ນ້ອງ. ຢູ່ວ່າຕອນນີ້ກຳລັງເທມາຮອດໜ້າຮ້ານຂອງບ່າວເອງພີ່ນ້ອງເນາະ. ຖືວ່າມາໄກສົມຄວນ, ແຕ່ວ່າຕອນນີ້ຝົນຕົກພີ່ນ້ອງ, ຝົນຕົກກໍບໍ່ໄດ້ຢູ່. ຝົນພີ່ນ້ອງເອີຍ. ຮະ ຂາຍໃຜມາຊື້ ເຂົາເຈົ້ານະຊື້. ໂອ້ຍ ອີມຸກຢູ່ໃນຫັ້ນ ມີແຕ່ລາວຜູ້ດຽວນະ. ຝົນຕົກ ຝົນຕົກ. ຍິ້ມເດ້ ເຂົ້າກ້ອງຍິ້ມເດ້. ຮະ ຄືເອົາປູນໃຫ້ເພິ່ນໃຫ້ໃສ່ ປູນອອກ ປູນຫ້າສອບຊິບໍ່ພໍບໍ່? ໄດ້ຢູ່ ແຕ່ວ່າມັນເອົາໃນຫັ້ນກ່ອນ. ຈັ່ງວ່າເວົ້າກັບເພິ່ນໃຫ້ມັນອັດເຕັມໂລດ. ບໍ່ ໄດ້ອັດຢູ່ແລ້ວ ໄດ້ອັດຢູ່ແລ້ວ. ດີກວ່າພວກຕັກມັນແລ້ວ. ຂໍກາບທັກທາຍສະບາຍດີພີ່ນ້ອງ FC ບ່າວຈັນສົມສະໜຸກ ຄົນໝາກໄມ້ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບກັນມື້ນີ້ກໍເປັນມື້ວັນພັກວັນຜ່ອນ ວັນອາທິດພີ່ນ້ອງເນາະ, ແຕ່ວ່າບໍ່ໄດ້ພັກພີ່ນ້ອງເນາະ ສຳລັບວຽກງານຂອງພວກເຮົາ ໂດຍສະເພາະແມ່ນວຽກງານການສ້າງທາງເບຕົງ ຢູ່ທີ່ບ້ານໂພນມ່ວງພີ່ນ້ອງເນາະ ຖືວ່າຍັງສືບຕໍ່ໄປເລື້ອຍໆເນາະ ກໍຖືວ່າມື້ນີ້ກໍສືບຕໍ່ເນາະ ຄຸ້ມຫົກຄຸ້ມເຈັດເນາະ ກໍຖືວ່າມາກໜ້າຫຼາຍຕາ. ມື້ນີ້ພິເສດໄຟດັບເດີພີ່ນ້ອງ ໄຟດັບ ແຕ່ວ່າບໍ່ເປັນອຸປະສັກຕໍ່ທີມງານຂອງພວກເຮົາເນາະ. ອັນນີ້ຄືພະລັງແຫ່ງຄວາມສາມັກຄີຂອງຊາວບ້ານໂພນມ່ວງພີ່ນ້ອງເນາະ. ກໍຖືວ່າໄຟດັບກໍບໍ່ໄດ້ເປັນອຸປະສັກເນາະ ກໍຖືວ່າຍັງສັນຫາໃນການເຮັດວຽກພີ່ນ້ອງເນາະ ຖືວ່າບໍ່ໄດ້ຢຸດເນາະ. ເຖິງແມ່ນວ່າຊິບໍ່ມີໄຟ ແຕ່ເຮົາກໍນຳໃຊ້ເຄື່ອງຈັກຈາກລົດໄຖນາເດີນຕາມພີ່ນ້ອງເນາະ. ເພາະວ່າຕອນນີ້ມື້ນີ້ກໍເທຮອດ ພໍດີກຳລັງຮອດໜ້າຮ້ານ ໜ້າຮ້ານຂອງບ່າວເນາະ. ດຽວຊິໃຫ້ພີ່ນ້ອງເບິ່ງ ຖືວ່າມາໄກສົມຄວນແລ້ວພີ່ນ້ອງເນາະ ເກີນຄາດໝາຍທີ່ຕັ້ງໄວ້ຫຼາຍເຕີບ. ອັນນີ້ກໍຈະເປັນຈຸດພໍດີໜ້າຮ້ານຂອງບ່າວເອງເລີຍ ກໍຖືວ່າພໍດີເທຈຸກັບຮ້ານເລີຍພີ່ນ້ອງເນາະ. ກໍຖືວ່າຄຸ້ມສາມ ໂອ້ຍ ຄຸ້ມຫົກ ຄຸ້ມເຈັດ ກໍບໍ່ໄດ້ໜ້າຄຸ້ມໃດພີ່ນ້ອງເນາະ ຫຼາຍຄືເກົ່າພີ່ນ້ອງ. ນີ້ແຫຼະເພິ່ນວ່າສັດທາ ສັດທາແຫ່ງຄວາມສາມັກຄີ ສັດທາແຫ່ງຄວາມສາມັກຄີ ສັດທາແຫ່ງຄວາມສາມັກຄີຂອງປະຊາຊົນຊາວບ້ານໂພນມ່ວງພີ່ນ້ອງເນາະ. ສົມກັບຄຳສຸພາສິດບູຮານເພິ່ນເຄີຍກ່າວໄວ້ຫັ້ນແຫຼະ ຄວາມສາມັກຄີຢູ່ບ່ອນໃດ ຄວາມສຳເລັດມັນຈະເກີດຢູ່ບ່ອນນັ້ນພີ່ນ້ອງເນາະ. ກໍຖືວ່າສະດວກສະບາຍແຫຼະພີ່ນ້ອງ ບາດນີ້ ການສັນຈອນການໄປມາ ຍາມຝົນກໍຊິບໍ່ເປື້ອນແຫຼະພີ່ນ້ອງເອີຍ. ແຕ່ເກົ່າຍາມຝົນແຖວນີ້ລະເປື້ອນແຮງ ນ້ຳຖ້ວມຂັງ. ເອົາຫຍັງນຳແຫຼະ. ກິນໝາກໂມ ໝາກໂມຫວານບ້ານໂພນມ່ວງເດີ. ເຂົາບອກວ່າໂພນມ່ວງບໍ່ມີຄົນປູກດອກເນາະ ຢ້ານໂພນມ່ວງບໍ່ມີຄົນປູກໝາກໂມ. ໃຫ້ຍາພໍ່ນີ້ໄດ້ຕິ. ຖືວ່າສຳເລັດພີ່ນ້ອງ ບໍ່ມີຫຍັງສູ້ຄວາມສາມັກຄີໄດ້ພີ່ນ້ອງເອີຍ. ໄຟຈະດັບກໍບໍ່ມີບັນຫາ ສຳລັບຊາວບ້ານໂພນມ່ວງເຮົາ ຖືວ່າມູນເຊື້ອຄວາມສາມັກຄີນີ້ຍັງແໜ້ນແຟ້ນຫຼາຍ. ເຫຼືອໆ ຕິ ເຫຼືອໆ ຢູ່ຄືນ. ລົດໄຖນີ້ໄດ້ລ້າງໃຫ້ເຂົາແລ້ວ ສຸກອອກມາຈັ່ງລ້າງອອກ ສຸກອອກມາຈັກໜ້ອຍຈັ່ງລ້າງ ລົດໄຖເຂົາເຈົ້າ. ງາມແລ້ວບາດນີ້.